ເມນູມື້ນີ້ກະ ຂົ້ວໄຂ່ຕົ້ມໝູໃສ່ຜັກກາດ ພີ່ນ້ອງເອີຍ. ແຈ່ວເນາະ. ແຊບບໍ່ໜຸ່ມ? ແຊບ. ມື້ນີ້ກະເປີດພາບມາຢູ່ທີ່ສວນເຝືອກສວນມັນຄືເກົ່າຄືເດີມ ພີ່ນ້ອງເອີຍ. ຍັງມາສືບຕໍ່ພາລະກິດເກົ່າ ພີ່ນ້ອງເອີຍ. ທີ່ວ່າສາວໜູນາໄດ້ລົງຄລິບໄປຕັດມັນໃຫ້ນ້ອງ ຊ່ວຍນ້ອງສາວນິດເພິ່ນ ຄລິບນັ້ນເນາະ. ມື້ນີ້ກະຮອດວັນຮອດເວລາ ພີ່ນ້ອງເອີຍ ມາສີມັນ ເຮັດມັນແຫ້ງເອົາ ພີ່ນ້ອງເອີຍ. ມື້ນີ້ກະທີມງານກະມາຫຼາຍຄົນແດ່ ພີ່ນ້ອງເອີຍ. ມີແຕ່ລູກໆຫຼານໆເອງນີ້ແຫຼະ ມາຊ່ວຍເຫຼືອກັນ. ແລ້ວບໍ່ເນາະມື້ນີ້ ເບິ່ງກອງມັນສາວນິດ. ທີມງານ ເດັກໆເພິ່ນກະມາ ເພິ່ນມາມ່ວນຊື່ດອກ ພີ່ນ້ອງເອີຍ. ໂອ້ ຖືວ່າຖ້າແລ້ວງວດນັ້ນກະຍັງແຕ່ງວດນີ້ເນາະ ງວດສຸດທ້າຍ ສວນຕອນນີ້ເນາະ. ໂອເຄ ພີ່ນ້ອງເອີຍ ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ. ກາບສະຫວັດດີ ສະບາຍດີ ພໍ່ແມ່ FC ພີ່ນ້ອງ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ພີ່ໆນ້ອງໆ. ມື້ນີ້ກະຄືວ່າ ພີ່ນ້ອງເອີຍ ມາຮັບເບິ່ງຮັບຊົມພາບບັນຍາກາດການສີມັນ ສີມັນຢູ່ທີ່ລາວໃຕ້ ພີ່ນ້ອງເອີຍ ຖືວ່າມາຊ່ວຍນ້ອງສາວນິດມື້ນີ້. ໂອເຄ ພີ່ນ້ອງ ໄປເບິ່ງໄປຊົມກັນເລີຍເນາະ. ກ່ອນທີ່ໄປເບິ່ງໄປຊົມ ກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງສາວໜູນານີ້ເດີ ພີ່ນ້ອງໆ ເພື່ອເປັນກຳລັງແຮງໃຈໃນການສ້າງຄລິບໃໝ່ໆ ພີ່ນ້ອງເອີຍ. ບໍ່ ມັນຫຼາຍ ມັນໃຫຍ່. ໃຊ້ລະບົບຈັກຜານເອົາ ພີ່ນ້ອງເອີຍ. ໃຊ້ລະບົບຈັກຕໍ່ກັບລົດໄຖເດີນຕາມ ZT ພີ່ນ້ອງເອີຍ ລົດໄຖ. ກຳລັງກະກຽມ ຈັກໜ່ອຍເດີນເຄື່ອງ ພີ່ນ້ອງເອີຍ. ມາຊ່ອຍນ້ອງສາວນິດເພິ່ນເຮັດຄືເດີ ພີ່ນ້ອງເອີຍ. ສະບາຍດີ ສະບາຍດີເດີ ເບິດສຸຂູສຸຄົນ. ມື້ນີ້ຖືວ່າສາມສາວເນາະ ມາສີມັນ ພີ່ນ້ອງເອີຍ. ສະບາຍດີ. ສີມັນ ໂຕທີ່ວ່າເກັບໃສ່ສອບມື້ວານນີ້ພີ່ນ້ອງເອີຍ. ແຮງງານມື້ນີ້ກະປະມານ ສອງ ສີ່ ຫົກ ແປດ ແປດຄົນພີ່ນ້ອງເອີຍ ມື້ນີ້. ສະບາຍດີ ໂຊເຟີລົດ. ໂດຍ ເປັນຜູ້ທີ່ວ່າລາກແກ່ເນາະ ເປັນຜູ້ທີ່ວ່າລາກແກ່ມັນໄປຖອກຢູ່ຈຸດທີ່ວ່າຕາກເນາະ ພີ່ນ້ອງເນາະ. ສອງສາວເພິ່ນເປັນຜູ້ທີ່ຖອກ ຕາເວັນຂອງສາວຕຸ້ຍ. ສະບາຍດີເດີນ້ອງສາວນິນ. ໂດຍ. ອັນສ່ວນທີ່ວ່າຜ່ານມານີ້ບໍ່ທັນໄດ້ແລ້ວ ບໍ່ທັນໄດ້ເກັບໃສ່ສອບແລ້ວ ກໍຍັງກອງໃຫຍ່ເນາະ. ກະສອບມັນທີ່ວ່າເກັບມື້ວານນີ້ກັບນ້ອງສາວນິດ ຕາເວັນ. ສະບາຍດີນ້ອງສະດວງ. ໂດຍ ມາເກັບມັນຊ່ອຍນ້ອງສາວນິດເນາະ ມື້ນີ້ເນາະ. ມ່ວນບໍ່? ມ່ວນ. ນ້ອງສາຍດວງວ່າມ່ວນເນາະ. ຖ້າຊິວ່າເມື່ອຍກໍບໍ່ທັນເມື່ອຍເນາະ ນ້ອງດວງເນາະ ກຳລັງເຮັດຄັ້ງແລກເນາະ. ທຳມະຊາດສວນມັນພີ່ນ້ອງເອີຍ ບໍ່ເຮັດບໍ່ຫາກະບໍ່ມີອັນຈະກິນເນາະ ຕ້ອງໄດ້ດີ້ນລົນຊີວິດ ຫາເຊົ້າກິນຄ່ຳ ຄືເພິ່ນວ່າແຫຼະ ອີງຕາມເສດຖະກິດເງື່ອນໄຂ. ມື້ນີ້ກະບັນຍາກາດຮູ້ສຶກວ່າໜາວແຮງພີ່ນ້ອງເອີຍ ໜາວກວ່າແຕ່ລະມື້ ເພາະວ່າມື້ນີ້ລົມ ມີລົມນຳ ລົມມາແຕ່ເຊົ້າເລີຍມື້ນີ້ ທີ່ເຂດໃຕ້ ໃນມື້ນີ້ເນາະ ຢູ່ທີ່ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານຈາກຳໃຫຍ່ ບ້ານໜອງນ້ອຍກັບບ້ານໜອງໃໝ່ ແລ້ວກະບ້ານບ່າວອານົງ ພີ່ນ້ອງເອີຍ. ທີມງານພາກັນມາປານມັນມື້ນີ້ ທີມງານພໍ່ແມ່ ນັ້ນ ກະແມ່ສາວ ພີ່ນ້ອງເອີຍ ແມ່ຂອງສາວດວງ ແມ່ຂອງນ້ອງສາວດວງເພິ່ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ. ຝັ່ງນັ້ນເມົາເປັນເມົາເນາະ ກະສອບລອກກ້າຍເລີຍຢູ່. ສະບາຍດີຍາຍ ມີຄວາມຮູ້ສຶກຈັ່ງໃດມາມື້ນີ້? ດີໃຈບໍ່? ດີໃຈແທ້. ໂດຍ ມີຄວາມຮູ້ສຶກດີໃຈເນາະ ທີ່ວ່າໄດ້ມາຊ່ວຍນ້ອງສາວນິດເນາະ. FC ເພິ່ນ ດີໃຈຢູ່ແຫຼະ. FC ບໍ່? ມາຊ່ວຍນ້ອງນິດ ດີໃຈຫວາ? ດີໃຈ ເພິ່ນວ່າຊິໄດ້ມາຊ່ວຍນ້ອງສາວນິດ ເພິ່ນວ່າມື້ນີ້ມີໂອກາດໄດ້ມາຊ່ວຍເຫຼືອກັນ ພີ່ນ້ອງເອີຍ. ຍາມຄັບຂັນ ຖ້າຊິວ່າຈັ່ງໜຶ່ງກັນເນາະ ເພາະວ່າສີມັນເຮົາຕ້ອງໃຊ້ແຮງງານ ພີ່ນ້ອງເອີຍ. ຖ້າສອງສາມຄົນກະຊິຍາກ ພີ່ນ້ອງເອີຍ ໄດ້ຢູ່ ແຕ່ກະຊິຍາກ ນານແລ້ວແດ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ. ສະບາຍດີອີກຄັ້ງເດີເນາະ ມາເກັບມັນ ສີມັນຊ່ອຍນ້ອງສາວນິດເພິ່ນ. ອາກາດແດດຈັດ. ໂອ້ ໄວເນາະ ສາວນິດເກັບມັນ. ຄົນລະຝັ່ງພີ່ນ້ອງເອີຍ ຄົນລະຝັ່ງຄົນລະແດນ. ໄດ້ຈັກຜ້າບັດແຫຼະ ສາວເບັນ? ຫົກຜ້າບັດແລ້ວເນາະ. ນີ້ ຮອບເຊົ້າພີ່ນ້ອງເອີຍ ຕອນເຊົ້າໄດ້ຫົກຜ້າບັດ ເພາະວ່າລົງມືເຮັດກະສວຍເຕີບແລ້ວພີ່ນ້ອງເອີຍ ຈົນວ່າ 9 ໂມງເຄິ່ງ ຈັ່ງໄດ້ມາຮອດສວນ ໄດ້ລົງມືເຮັດເນາະ. ທ່າມກາງບັນຍາກາດສວນມັນນ້ອງສາວນິດມື້ນີ້ພີ່ນ້ອງເອີຍ. ກ່ອນອື່ນກະມາທັກທາຍຖາມນ້ອງສາວເພິ່ນກ່ອນເນາະ ທີ່ວ່າມາຊ່ວຍນ້ອງສາວນິດເພິ່ນຄືກັນມື້ນີ້ກໍໄດ້ພີ່ນ້ອງເອີຍ. ອີກແຮງງານໜຶ່ງເນາະ ທີ່ວ່າເປັນຜູ້ສາວ ຫຼືວ່ານ້ອງສາວ ຫຼານສາວນີ້ແຫຼະເນາະ. ສະບາຍດີ. ສະບາຍດີ. ໂດຍ ຄວາມຮູ້ສຶກມື້ນີ້ເປັນຈັ່ງໃດ ມາເຮັດວຽກເຮັດງານມື້ນີ້ ເມື່ອຍບໍ່? ທັງເມື່ອຍທັງມ່ວນ. ທັງມ່ວນ ທັງເມື່ອຍ ທັງເມື່ອຍ ທັງມ່ວນ. ໂອ້ຍເນາະ ແດດຮ້ອນດີບໍ່ມື້ນີ້? ແດດຮ້ອນ ແຕ່ວ່າອາກາດກະເຢັນມາດີເລີຍ. ໂອ້ ເປັນຜູ້ທີ່ວ່ານະ ຍໍຊາມເນາະ. ແມ່ນ ໂຈມຊາມ ໂຈມຊາມມັນ. ໜັກບໍ່? ໜັກເຕີບ ໜັກເຕີບ. ຖືວ່າໜັກເຕີບເນາະ ນ້ອງເພິ່ນວ່າ. ນ້ອງສາວຊື່ຈັ່ງໃດລະ? ຊື່ດຸກດິກ. ຊື່ດຸກດິກ. ໂດຍ ຊື່ເປັນຕາແພງແທ້ເນາະ. ພີ່ນ້ອງເອີຍ ມາພົບສາວງາມ ສາວດຸກດິກ ພີ່ນ້ອງເອີຍ ຢູ່ທ່າມກາງສວນມັນນ້ອງສາວນິດມື້ນີ້ເນາະ. ໂອເຄ ຖືວ່າຕອນນີ້ກະພັກຜ່ອນເນາະລະເນາະ. ແມ່ນ. ພັກເບຣກແປັບໜຶ່ງ ເບຣກກ້ອຍໜຶ່ງເນາະ ແລ້ວຈັ່ງສືບຕໍ່. ຫຼັງຈາກນັ້ນມາຈັ່ງໄດ້ອອກກິນເຂົ້າທ່ຽງເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຖາມນ້ອງສາວເພິ່ນ ພີ່ນ້ອງເອີຍ ມາຊ່ວຍນ້ອງສາວນິດ. ທາງພຸ້ນກະຜູ້ອັນນັ້ນເດ້ ສາວອີ່ຫຍັງບໍ່ ນ້ອງສາວດຸກດິກ ນ້ອງສາວດວງ ນ້ອງສາວດວງເນາະ. ໂອ້ ຖືວ່າມີແຕ່ຜູ້ຈົບໆງາມໆເນາະ ມາຊ່ອຍນ້ອງສາວນິດ ສົມຄຳລ່ຳລືອີ່ຫຼີເດ້ນີ້ ກອງພູເຂົາ ກອງມັນພູເຂົາຍັກເນາະ. ພີ່ນ້ອງເອີຍ ໂອເຄ ພີ່ນ້ອງ ໂອເຄ ພີ່ນ້ອງເອີຍ ຕອນນີ້ກະ 11 ໂມງພໍດີ ພີ່ນ້ອງເອີຍ. ຖືວ່າອອກພັກຜ່ອນ ກິນເຂົ້າກິນນ້ຳ ພີ່ນ້ອງເອີຍ. ຈັ່ງໃດລະ ສອງຄົນເພິ່ນບໍ່ທັນໄດ້ອອກບໍ່? ຊິອອກຢູ່ຄືກັນ. ໄປ ອອກກິນເຂົ້າກິນນ້ຳ ພັກຜ່ອນ ພີ່ນ້ອງເອີຍ. ຫຼັງຈາກທີ່ວ່າສູ້ກັນມາແຕ່ເຊົ້າຈົນທ່ຽງ ພີ່ນ້ອງເອີຍ ຈົນຮອດທ່ຽງເພນເນາະ. ກະຄືບໜ້າໄປຫຼາຍເຕີບແລ້ວ ພີ່ນ້ອງເອີຍ. ຈາກແຕ່ວ່າເບື້ອງຕົ້ນເນາະ ສອບເຮົາລຽນໃສ່ລາຍ ພີ່ນ້ອງເອີຍ. ຈາກທີ່ວ່າເບື້ອງຕົ້ນສອບເຮົາລຽນໃສ່ລາຍ ແຕ່ນີ້ກະຂະຫຍັບເຄື່ອນທີ່ໄປຮອດຂັ້ນນັ້ນເລີຍເນາະ. ພີ່ນ້ອງເອີຍ ເພື່ອຊິມາຮອດຈຸດນີ້ໄດ້ກະບໍ່ແມ່ນຂອງຂ້ອຍເນາະ. ຕ້ອງໄດ້ສູ້ໄປນຳກັນນີ້ແຫຼະ ພີ່ນ້ອງເອີຍ. ເອົາຫຼາຍເຫື່ອຫຼາຍແຮງສູ້ກັນ ພີ່ນ້ອງເອີຍ ຊ່ວຍກັນ. ໄດ້ຫຼາຍພະບາດຍ້ອນເດ້ນີ້ ພີ່ນ້ອງເດີ. ດຽວສາວລູນາຊິນັບ ໜຶ່ງພະບາດ ສອງ ສາມ ສີ່ ຫ້າ ຫົກ ເຈັດ ຖ້າລວມໝົດກະປະມານສາມແປດເນາະ ເຈັດແປດ ແຕ່ວ່າບໍ່ໄດ້ຕັກອອກທາງນີ້ ພີ່ນ້ອງເອີຍ. ຖືວ່າພາກເຊົ້າ ພີ່ນ້ອງເອີຍ ກະຖືວ່າໄດ້ສຳເລັດພຽງສ່ຳນີ້ເນາະ ພີ່ໆນ້ອງໆເອີຍ. ໂອເຄ ພີ່ນ້ອງ ພາບທີ່ວ່າບັ້ນສຳເລັດເນາະ ກະຢາກໃຫ້ FC ພໍ່ໆແມ່ໆ ພີ່ນ້ອງເບິດສູ່ຄູ່ສູ່ຄົນ ໄປຕິດຕາມນຳຄລິບສາວນິດຕໍ່ ພີ່ນ້ອງເອີຍ ນ້ອງສາວນິດຕໍ່ ເພາະວ່າຄາບແລງຊິໃຫ້ນ້ອງສາວນິດເພິ່ນອັບເດດຕໍ່ ພີ່ນ້ອງເອີຍ. ຄາບເຊົ້ານີ້ກະສາວໜູນາອັບເດດ ພີ່ນ້ອງເອີຍ. ມາສີມັນຊ່ອຍນ້ອງເພິ່ນເດ້ ພີ່ນ້ອງ ມື້ນີ້. ໂອເຄ ພີ່ນ້ອງເອີຍ ຕັດພາບໄປຕອນທີ່ວ່າ ພາບບັນຍາກາດຕອນພັກຜ່ອນຕອນທ່ຽງ ພີ່ນ້ອງເອີຍ. ຢູ່ທີ່ກະຕູບນ້ອຍ ກາງສວນມັນ ພີ່ນ້ອງເອີຍ. ທີມງານ ລູກໆຫຼານໆ ພີ່ໆນ້ອງໆ ມາຊ່ອຍກັນມື້ນີ້ ພີ່ນ້ອງເອີຍ. ໄປເບິ່ງນ້ອງສາວເບັນເພິ່ນເຮັດຫຍັງເດ້ກິນເດ້ມື້ນີ້. ເຮັດຫຍັງກິນມື້ນີ້ນ້ອງສາວເບັນ? ທອດໄຂ່ແດ່ ກັບອີ່ຫຍັງແດ່? ໂອ້ ຕົ້ມຜັກໃສ່ເນື້ອໝູ ພີ່ນ້ອງເອີຍ. ເມນູນ້ອງສາວເບັນເພິ່ນເຮັດມື້ນີ້ເນາະ. ທຳມະຊາດ ພີ່ນ້ອງເອີຍ ລູກໆຫຼານໆ ພີ່ໆນ້ອງໆ. ຊີວິດຕິດກັບທຳມະຊາດ ພີ່ນ້ອງເອີຍ. ພາບເບື້ອງຫຼັງຊີວິດເນາະ ພີ່ນ້ອງເນາະ. ແຕ່ລະມື້ ພີ່ນ້ອງເອີຍ. ຊີວິດແຕ່ລະມື້ແຕ່ລະເວັນ ພີ່ນ້ອງເອີຍ. ໂອ້ ຕົ້ມໃສ່ແຈ່ວ ພີ່ນ້ອງເອີຍ. ຢູ່ກັບທຳມະຊາດ ກິນກັບທຳມະຊາດ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທີ່ວ່າກິນເຂົ້າກິນນ້ຳ ກ່ອນອື່ນກະກາບທັກທາຍສະບາຍດີອີກຄັ້ງເດີ ພໍ່ໆແມ່ໆພີ່ນ້ອງ ສະບາຍດີ ສະບາຍດີເດີນ້ອງດວງ ແລະອີກຫຼາຍໆຄົນ ສະບາຍດີເດີ ເບິດສຸຜູ້ສຸຄົນຝັ່ງນັ້ນເດີ. ມື້ນີ້ ໂອ້ ປີກິນເຂົ້າແລ້ວ. ເມນູມື້ນີ້ກະ ຂົ້ວໄຂ່ຕົ້ມໝູໃສ່ຜັກກາດ ພີ່ນ້ອງເອີຍ ແຈ່ວເນາະ ກິນເລີຍ ກິນເລີຍ. ເມນູຕົ້ມຈືດມື້ນີ້ພີ່ນ້ອງເອີຍ. ມາແມ່ນ້ອງສະເບັນ ຊິຫຍັບໃຫ້ ເອົາມາແບບຕັດໆເລີຍເນາະ ຈັ່ງໃດກໍໄດ້. ພາບບັນຍາກາດຕອນກິນເຂົ້າທ່ຽງພີ່ນ້ອງເອີຍ. ມາເດີ FC ເບິດສຸຜູ້ສຸຄົນ ກິນເຂົ້ານຳສາວໜູນາກັບທີມງານເດີ ມື້ນີ້ເດີ. ແຊບບໍ່ໜຸ່ມ? ໂອເຄ ສາວໜູນາຂໍຕົວກິນເຂົ້າກ່ອນເດີ ພີ່ໆນ້ອງໆ ຕອນນີ້ເນາະ ນ້າໜຸ່ມເນາະ. ຕົກເຂົາຈົນບໍ່ຢາກໄດ້ດຶງສອບ ມັນບ່ວງຢູ່ໃນ ມັນແຂງ ສອບມັນແຂງແດ່. ໂອ້ ປະທານປີຂ້ອຍເນາະ ຜູ້ໃຫຍ່ເພິ່ນ. ໂອ້ ຫົວໜ້ອຍຕົວນັ້ນ ເອົາຕອນນ້ຳມັນບໍ່ເວີຍ. ຫືມ ເພິ່ນມັກນ້ຳມັນເດ້ ໝໍ້ນ້ອຍໆຕົວນັ້ນ ຫຼານຊາຍ ຫຼານຊາຍນ້ອຍ. ໂອ້ ຖືວ່າແຊບຄັກເນາະ ຂອງກິນມື້ນີ້ ໄຂ່ແຈ່ວ ຕົ້ມຜັກ ພີ່ນ້ອງເອີຍ. ຕົ້ມຈືດ ຕົ້ມຈືດ ຊີ້ນໝູ ພີ່ນ້ອງເອີຍ. ເອົາຕິບກ່ອນ ພີ່ນ້ອງເອີຍ. ໂອເຄ ບັດນີ້ ກ່ອນອື່ນກະສາວໜູນາກາບຂອບອົກຂອບໃຈເດີ ພີ່ໆນ້ອງໆ ພໍ່ໆແມ່ໆ ລຸງປ້າອາອາ ເບິດສູ່ໝ່ອງສູ່ບ່ອນ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາ ແຕ່ຕົ້ນຈົນຈົບເນາະ. ສາວໜູນາກະຂໍອວຍພອນໃຫ້ພໍ່ໆແມ່ໆ ຫຼືວ່າ FC ເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ພີ່ນ້ອງເອີຍ. ຫຼັບໄດ້ເງິນໝື່ນ ຕື່ນບາຍເງິນລ້ານເດີເນາະ. ສຳລັບຄລິບນີ້ ສາວໜູນາກະກ່າວຄຳວ່າ ສະບາຍດີພີ່ນ້ອງ. ພໍ້ກັນຄລິບຕໍ່ໄປເດີ ພີ່ໆນ້ອງໆເຮົາ. ບາຍບາຍ.